ກາບສະຫວັດດີ ກາບສະບາຍດີເດີ ພໍ່ແມ່ພີ່ນ້ອງຝັ່ງລາວ ແລະກະຝັ່ງໄທເນາະ. ພົບພໍ້ກັບບ່າວລັນ Channel ຕາມເຄີຍເດີພີ່ນ້ອງເດີ. ຕອນນີ້ບ່າວລັນກໍຢູ່ທີ່ເກາະພີພີເນາະ ຢູ່ທີ່ຈັງຫວັດກະບີພີ່ນ້ອງ. ບ່າວລັນຂຶ້ນມາແຕ່ພຸ້ນພີ່ນ້ອງເອີຍ ເດີນທາງແຕ່ໂຮງແຮມເນາະ ຫຼືວ່າບ້ານພັກ dormitory ພີ່ນ້ອງ ໃຊ້ເວລາ 20 ນາທີ ແລ້ວກໍຂຶ້ນມາອີກ ໃຊ້ເວລາກໍ 20 ນາທີ ລວມເບິດ 40 ນາທີໄດ໋. ແຕ່ເຂົາເຈົ້າຂຽນ 15 ນາທີຂຶ້ນມານະ 15 ແຕ່ບ່າວລັນຫັ້ນບໍ່ແມ່ນ ເພາະວ່າບ່າວລັນພັກພີ່ນ້ອງເອີຍ ພັກເນາະ. ສະຖານທີ່ນີ້ສວຍງາມແຮງພີ່ນ້ອງເອີຍ ຖ້າຜູ້ໃດໄດ້ມານີ້ ໂອ້ຍ ຢ່າພາດພີ່ນ້ອງເອີຍ ຫ້າມພາດເດັດຂາດເນາະ. ພາພີ່ພານ້ອງຂຶ້ນມາເລີຍພີ່ນ້ອງເອີຍ ມາທ່ຽວເບິ່ງເດີ ຖ້າມາເກາະເນາະ. ເບິ່ງສະຖານທີ່ທາງຫຼັງນີ້ ງາມບໍ່ພີ່ນ້ອງ ງາມບໍ່ ງາມບໍ່ເນາະ. ກະຊິມາຕອບພໍ່ແມ່ພີ່ນ້ອງເນາະ ຝັ່ງລາວ ແລະກະຝັ່ງໄທເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ ທີ່ຖາມບ່າວລັນມາເນາະວ່າ ຖາມບ່າວລັນມາວ່າ ຄົນມາທ່ຽວເກາະອັນນີ້ໄດ້ຕ້ອງເປັນຄົນມີເງິນເນາະ ຫຼືວ່າຄົນລວຍ ວ່າງ່າຍໆຊະ ເປັນຄົນທີ່ມີຖານະພໍສົມຄວນ ມີເສດຖະກິດ. ບ່າວລັນມານຳບໍລິສັດພີ່ນ້ອງເອີຍ ເພິ່ນເມດຕາບ່າວລັນເນາະ. ໃນໃຈບ່າວລັນຢາກພາເມຍມາແຫຼະ ຢາກພາຄອບຄົວມາ ຢາກພາລູກພາເຕົ້າມາແຫຼະ ແຕ່ວ່າເນື່ອງຈາກວ່າມາຍາກພີ່ນ້ອງເອີຍ. ຍ້ອນຫຍັງ? ເລື່ອງເງິນ. ຢູ່ສະຖານທີ່ແຫ່ງນີ້ນະ ໃຊ້ເງິນຫຼາຍພໍສົມຄວນ ພໍສົມຄວນພີ່ນ້ອງເອີຍ. ເປັນບ່ອນທີ່ວ່າແຫຼ່ງໃຊ້ເງິນເລີຍ ເປັນບ່ອນທີ່ວ່າຈະເລີນ ຕິດໃນ 10 ຂອງໂລກເນາະ ທີ່ອັນເກາະພີພີນີ້ ຈັງຫວັດກະບີພີ່ນ້ອງ. ຕາມຄົນໄທເລົ່າໃຫ້ຟັງ ເປັນບ່ອນທີ່ວ່າຈະເລີນເນາະ ເປັນບ່ອນທີ່ວ່າມີພູເຂົາ ມີທະເລພີ່ນ້ອງເອີຍ ມີສິ່ງທີ່ມະຫັດສະຈັນໃນທຳມະຊາດ ກໍຄືທະເລພີ່ນ້ອງ. ເມື່ອວານນີ້ບ່າວລັນໄປເບິ່ງປາສະຫຼາມເນາະ ແຕ່ວ່າຢູ່ເກາະໜຶ່ງ ຢູ່ເກາະທາງພຸ້ນພີ່ນ້ອງເອີຍ ເກາະທາງພຸ້ນ ບ່າວລັນໄປເກາະທາງພຸ້ນແຫຼະ ໄປຫຼາຍກິໂລເມື່ອວານນີ້ເນາະ ບ່າວລັນໄປ. ກະຄືວ່າແຫຼະ ຝາກພໍ່ແມ່ພີ່ນ້ອງເບິ່ງໃຫ້ແດ່ພີ່ນ້ອງເອີຍ ຄລິບກະ ບ່າວລັນມາທ່ຽວ ບ່າວລັນກະຢາກຖ່າຍທອດອອກສິ່ງທີ່ວ່າເຮົາສາມາດຖ່າຍທອດໃນແນວທາງທີ່ມັນສາມາດມີຄວາມສຸກສຳລັບທ່ານຜູ້ເບິ່ງ ແລະກະທ່ານຜູ້ຊົມ ທີ່ເບິ່ງທີ່ຊົມໄດ້ນະພີ່ນ້ອງເອີຍ. ຢາກໃຫ້ເຫັນນຳກັນເນາະ ບາງທ່ານຢາກມາທ່ຽວກໍມີເນາະ ບາງທ່ານບໍ່ເຄີຍມາກໍໄດ້ເບິ່ງພີ່ນ້ອງເອີຍ. ເພາະວ່າຄົນທີ່ຈະໄດ້ມາມັນກໍບໍ່ແມ່ນຄົນທຳມະດາພີ່ນ້ອງເອີຍ ຄົນມີເງິນຫັ້ນນະ. ແຕ່ບ່າວລັນບໍ່ແມ່ນຄົນມີເງິນເດີພີ່ນ້ອງເອີຍ ບ່າວລັນມາໃນນາມບໍລິສັດພີ່ນ້ອງເອີຍ ເຈົ້າຂອງບໍລິສັດເມດຕາເນາະ ເພິ່ນໃຫ້ຄວາມຊ່ວຍເຫຼືອບ່າວລັນ ບ່າວລັນເປັນລູກນ້ອງເພິ່ນເນາະ ເຮັດວຽກຢູ່ໃນຝັ່ງລາວ ແລະກະຝັ່ງໄທພີ່ນ້ອງເອີຍ. ໜຶ່ງໃນນັ້ນມີຄົນລາວ ມີບ່າວລັນຜູ້ດຽວເນາະ ເປັນຄົນລາວທີ່ໄດ້ມາທ່ຽວສະຖານທີ່ແຫ່ງນີ້ຫັ້ນນະພີ່ນ້ອງເອີຍ ເຮັດໃຫ້ບ່າວລັນໄດ້ມີໂອກາດເນາະ ໄດ້ມາທ່ຽວຈັງຫວັດພູເກັດ ແລະກະຈັງຫວັດກະບີພີ່ນ້ອງເອີຍ. ເພື່ອຊິມາຮອດເນາະ ຈັງຫວັດນີ້ ກະບີນີ້ ເຮົາຂ້າມເຮືອມາ ໃຊ້ເວລາ 2 ຊົ່ວໂມງກວ່າພີ່ນ້ອງ ເກືອບ 3 ຊົ່ວໂມງ. ເປັນເຮືອບົດໃຫຍ່ເນາະ ທີ່ວ່າມີແຕ່ຊາວຕ່າງຊາດນັ່ງມາເນາະ ຄົນໄທມີໜ້ອຍສຸດ ບ່າວລັນບໍ່ຄ່ອຍໄດ້ເຫັນເນາະ ໃນເຮືອບົດນະ ເພາະວ່າບ່າວລັນໄດ້ເລາະເບິ່ງ ເລາະສັງເກດເບິ່ງວ່າ ຄົນມາທ່ຽວນີ້ມາຈາກປະເທດໃດ ເປັນຄົນປະເທດໃດ. ສ່ວນຫຼາຍຊິເຫັນແຕ່ປະເທດຈີນກັບຫວຽດນາມ ກັບອິນໂດເນເຊຍ ກັບຣັດເຊຍ ມາຫຼາຍພີ່ນ້ອງເອີຍ. ຍາມນີ້ນະເດີ ບ່າວລັນຊິເລົ່າໃຫ້ຟັງ ຍາມນີ້ຄືຖ້າເພິ່ນເວົ້າໃຫ້ຟັງເນາະ ຊ່ວງໃນເດືອນທີ່ວ່າ ເດືອນລະດູຝົນຕົກພີ່ນ້ອງເອີຍ ບໍ່ຮູ້ວ່າເດືອນໃດ ອາດຊິເປັນເດືອນ 9 ເດືອນ 10 11 12 ລະດູຝົນຫັ້ນນະ ຄົນບໍ່ມາຫຼາຍເນາະ. ຄັນຈື່ບໍ່ຜິດ ເພິ່ນຕັ້ງໃສ່ເດືອນ 5 ພີ່ນ້ອງ ເດືອນ 5 ເດືອນ 6 ເດືອນ 7 ເດືອນ 8 ເດືອນ 9 ແລ້ວກະເດືອນ 10 ໃນຊ່ວງລະດູຝົນນີ້ ນັກທ່ອງທ່ຽວເພິ່ນຫັ້ນມາທ່ຽວບໍ່ຫຼາຍພີ່ນ້ອງເອີຍ. ເພາະສະນັ້ນເນາະ ຫຼັງຈາກນັກທ່ອງທ່ຽວມາບໍ່ຫຼາຍ ລາຄາຊິຫຼຸດລົງ ບ້ານພັກ ອາຫານການກິນຫຼຸດລົງພີ່ນ້ອງເອີຍ ໂຮງແຮມຫຼຸດລົງ ລົງຫຼາຍເຄິ່ງໜຶ່ງລະພີ່ນ້ອງເອີຍ. ຖ້າເປັນໃນລະດູທີ່ວ່າ high ຫຼືລະດູທີ່ວ່າຝົນບໍ່ຕົກ ຟ້າບໍ່ຮ້ອງເນາະ ກົບຂຽດບໍ່ອອກໃນລະດູນັ້ນນະ ແມ່ນຕ່າງປະເທດມາຫຼາຍພີ່ນ້ອງເອີຍ ລົດຈົນຕິດແຖວອັນຈັງຫວັດພູເກັດ ທີ່ວ່າເຮົາຂີ່ລົດຕູ້ມາພີ່ນ້ອງເອີຍ ເພາະວ່າລັນເຊົ່າລົດຕູ້ມາເນາະ ແລ້ວກໍມາລົງທີ່ທ່າເຮືອນະພີ່ນ້ອງ. ຄັນເຮົາມາໃນລະດູນີ້ສະບາຍແຮງພີ່ນ້ອງເອີຍ ສະບາຍເນາະ ຕ້ອງມາໃນລະດູຝົນນະ. ລາຄາຈະຫຼຸດລົງພີ່ນ້ອງເອີຍ ຈາກລາຄາ 7-8 ພັນ ຄ່າບ້ານພັກ ຫຼືວ່າໂຮງແຮມ ຈະຫຼຸດລົງພຽງແຄ່ 3,500 ຫຼື 2,000 ເດີພີ່ນ້ອງເດີ. ອັນນີ້ບ່າວລັນບໍ່ໄດ້ເວົ້າບໍ່ມົ້ວເນາະ ບ່າວລັນໄປສືບມາແລ້ວພີ່ນ້ອງເອີຍ ໄປສືບມາ ໄປສືບມາເດີພີ່ນ້ອງເດີ. ຈັ່ງໃດກະຄັກ ໂອ້ຍ ວ່າ ຄືວ່າເນາະ ປະເທດໄທນີ້ ບ່າວລັນເວົ້າຄວາມຈິງເລີຍນະ ສະຖານທີ່ບ່າວລັນມານີ້ນະ ປອດໄພ ສະດວກ ສະອາດ ຈະເລີນ ສຸດຍອດ ຖືວ່າຄັກພີ່ນ້ອງເອີຍ. ຄືວ່າແຫຼະ ດຽວຍັງຊິມີຄລິບອີກເນາະ ອີກຄລິບໜຶ່ງເດີພີ່ນ້ອງເດີ ບ່າວລັນຊິຖ່າຍໃຫ້ເບິ່ງເນາະ. ອັນນີ້ຟັງຄລິບເວົ້າໄປກ່ອນເນາະ ຄລິບເວົ້າໄປກ່ອນເດີພີ່ນ້ອງເອີຍ. ຊ່ວງຖ່າຍສະພານບຸນກໍຊິຖ່າຍເດີພີ່ນ້ອງເອີຍ. ຊ່ວງໃດທີ່ວ່າໄປເຮັດເຄື່ອງບໍລິຈາກເນາະ ໄປຖ່າຍຄລິບຕ່າງໆ ກໍຊິໄດ້ໄປ ແຕ່ວ່າຊ່ວງໃດທີ່ວ່າມາທ່ອງທ່ຽວ ກໍຊິໄດ້ຖ່າຍທ່ອງທ່ຽວນຳພີ່ນ້ອງເອີຍ. ຢ້ານຢູທູບປິດກັ້ນເນາະ ປິດກັ້ນບ່າວລັນເນາະ. ພໍໄດ້ຄ່ານົມຄ່າຫຍັງໃຫ້ລູກພີ່ນ້ອງເອີຍ. ບ່າວລັນກໍບໍ່ແມ່ນຄົນມີເງິນ ກໍບໍ່ແມ່ນຄົນລວຍພີ່ນ້ອງເອີຍ. ໄດ້ພໍໄດ້ຢູ່ໄດ້ກິນ ລ້ຽງຄອບຄົວ ຫາເງິນຫາຄຳ ກະທ່ຽວ ກະຄັນບໍ່ມາກໍບໍ່ໄດ້ພີ່ນ້ອງເອີຍ. ເພິ່ນໃຫ້ມາ ຕ້ອງໄດ້ມານຳເພິ່ນນະ ຕ້ອງໄດ້ມານຳເພິ່ນ. ເບິ່ງສະຖານທີ່ ບ່າວລັນກໍໄດ້ມານຳເພິ່ນເນາະ. ເພິ່ນພາກິນຫຍັງກໍກິນນຳເພິ່ນເດ້ພີ່ນ້ອງເອີຍ ກິນນຳເພິ່ນ. ເຮົາຄືວ່າແຫຼະເນາະ ຍິ່ງແລ້ວກໍຫຍຸ້ງຍາກຫຼາຍຢູ່ຄອບຄົວ. ລູກບໍ່ສະບາຍ ສ່ວນລູກບ່າວລັນເນາະ ເປັນໄຂ້. ສາວລຳພອນກໍຄາວຽກໃນເຮືອນພີ່ນ້ອງເອີຍ ຢູ່ນຳກັນຫຼາຍຄົນ ເຮັດວຽກເຮັດນີ້ເຮັດນັ້ນໄປນະ. ຄືວ່າແຫຼະ ແຕ່ໃດກໍຂອບໃຈນຳ FC ນຳພໍ່ແມ່ພີ່ນ້ອງຫັ້ນແຫຼະ ທີ່ຢາກອັນນັ້ນ ເບິ່ງຄລິບບ່າວລັນ ທີ່ຢາກສົ່ງເສີມບ່າວລັນເນາະ ທີ່ໃຫ້ໂອກາດບ່າວລັນເນາະ ໄດ້ມາເຮັດຄລິບ ແລ້ວກໍໃຫ້ໂອກາດໃນການຄອມເມັນບ່າວລັນພ້ອມເນາະ. ເພາະວ່າບ່າວລັນກໍຊິຮັບປາກ FC ພໍ່ແມ່ພີ່ນ້ອງແຫຼະ ຝັ່ງລາວທັງຝັ່ງໄທ ແລະ ຢູ່ຕ່າງປະເທດນະ ທີ່ວ່າຄອມເມັນມາໃຫ້ບ່າວລັນໄປເຮັດຄລິບກັບຜູ້ນີ້ເນາະ ຜູ້ນັ້ນ ໄປຊ່ວຍເຫຼືອຜູ້ນີ້ຜູ້ນັ້ນ ບ່າວລັນຊິໄປ. ບ່າວລັນເຮັດວຽກພ້ອມເນາະ ວຽກນຳບໍລິສັດ ກໍຊິໄປເຮັດວຽກຕົວເອງພ້ອມພີ່ນ້ອງເອີຍ. ແລ້ວກໍຊິຖ່າຍຄລິບໄປນຳຫັ້ນນະ ເພາະວ່າມັນຫາເງິນສວນກະແສພີ່ນ້ອງເອີຍ. ເຮັດຄລິບນີ້ນະ ເອົາຕົງໆ ຕັ້ງແຕ່ບ່າວລັນໄດ້ຖ່າຍຄລິບມາ ຊິເຂົ້າເປັນເດືອນທີ 2 ເນາະ ຫາກໍໄດ້ 100 ໂດລາພີ່ນ້ອງເອີຍ 100 ໂດລາ 2 ເດືອນນະ 100 ໂດລາເປັນເງິນກີບ 2 ລ້ານ 2 ເນາະ. ບໍ່ແມ່ນ ເວົ້າຜິດພີ່ນ້ອງ ຂໍໂທດເນາະ. ແມ່ນບໍ່ວະ? ແມ່ນພີ່ນ້ອງ ໄດ້ແຄ່ເງິນ 2 ລ້ານ 2 ແສນເນາະ ເຮັດ 2 ເດືອນຫັ້ນນະ. ຄັນໄປທຽບໃສ່ຊ່ອງໃຫຍ່ໆ ຫຼືວ່າບຸກຄົນທີ່ເພິ່ນຊິມີ FC ຫຼາຍໆ ມີແຟນຄລັບຫຼາຍໆເນາະ ໂອ້ ເພິ່ນກໍຊິມີຫຼາຍໆ. ແຕ່ວ່າລັນ 2 ເດືອນຈຶ່ງໄດ້ 100 ຫຼຽນນະ ເງິນ 100 ຫຼຽນນີ້ກໍເອົາງ່າຍໆ ພີ່ນ້ອງເອີຍ ບ່າວລັນກໍຊິເອົາໃຫ້ສາວພອນເບິດ ເພາະວ່າຫາເງິນມາ ເງິນດອກເງິນເດືອນນີ້ແມ່ນສາວລຳພອນເປັນຄົນເອົາເບິດ ນັບແຕ່ເງິນຢູທູບເປັນບັນຊີຂອງສາວລຳພອນເບິດ. ບ່າວລັນໄດ້ແຕ່ກິນຄ່ານ້ຳຄ່າຫຍັງ ເພາະບ່າວລັນກະຄືວ່າແຫຼະ ບໍ່ແມ່ນວ່າຫັກໂຫມຕົວເອງພີ່ນ້ອງເອີຍ ບໍ່ໄດ້ຫັກໂຫມເນາະ ແບບປະຢັດຫັ້ນນະພີ່ນ້ອງເອີຍ. ຫຼາຍຄົນຄອມເມັນວ່າບ່າວລັນເປັນຄົນມີເງິນ ຄົນລວຍວ່າ ເຮັດວຽກສູງ ຖານະຕຳແໜ່ງ ມີຄວາມຮູ້ ທີ່ຈິງແລ້ວນະ ບໍ່ແມ່ນເດີພີ່ນ້ອງເອີຍ. ຈັ່ງໃດກະຫາເຊົ້າກິນຄ່ຳ ແທບເລືອດຕາຊິກະເດັນບາງເທື່ອ ເພື່ອໃຫ້ໄດ້ເງິນມານະພີ່ນ້ອງ. ບັດນີ້ມາເຮັດຄລິບນະເນາະ ໄດ້ຕອບຮັບຈາກຜູ້ໃຫຍ່ຫຼາຍໆຄົນເນາະ ທີ່ວ່າຄອມເມັນ ທີ່ວ່າເປັນກຳລັງໃຈໃຫ້ບ່າວລັນຕະຫຼອດ. ບ່າວລັນເວົ້າອີ່ຫຼີ ນອນໂຄດມີຄວາມສຸກ ໂຄດຫຼັບແຮງ ໂດຍສະເພາະເນາະ ມີກຳລັງໃຈຈາກພໍ່ແມ່ພີ່ນ້ອງທັງຝັ່ງໄທ ທັງພໍ່ລຸງແມ່ປ້າ ມາໃຫ້ກຳລັງໃຈ. ບ່າວລັນແຮງດີໃຈແຮງ ໂອ້ຍວ່າ ມີກຳລັງໃຈພີ່ນ້ອງເອີຍ. ແມ້ກະທັ່ງຄລິບທີ່ວ່າບໍ່ມີປະໂຫຍດປານໃດເນາະ ເປັນຄລິບເວົ້າຄລິບຫຍັງ ບ່າວລັນກໍຍັງເຮັດສ້າງມັນຂຶ້ນມາຫັ້ນນະພີ່ນ້ອງເອີຍ. ບ່າວລັນກໍຊິໄປຖ່າຍຄລິບຢູ່ພີ່ນ້ອງເອີຍ ຖ່າຍຄລິບກັບນ້ອງທົງ ນ້ອງສາ ຕາມທີ່ວ່າມີແມ່ເຖົ້າຄົນໜຶ່ງເພິ່ນແຊັດມາ ເພິ່ນຢາກໃຫ້ບ່າວລັນຫັ້ນໄປສອນນ້ອງທົງ ສອນໃຫ້ເກັ່ງຄືບ່າວພາມີ ໃຫ້ ໃຫ້ສະຫຼາດຄືນ້ອງພາມີ ໃຫ້ຮູ້ຈັກຮູ້ເວົ້າຮູ້ຫາຊີ້ນະ. ເພາະວ່ານ້ອງທົງເພິ່ນວ່າ ແມ່ເຖົ້າຜູ້ນັ້ນເພິ່ນແຊັດມາ ນ້ອງທົງລາວບໍ່ໄດ້ຮຽນ ລາວຄົນທີ່ວ່າອ່ານໜັງສືບໍ່ໄດ້ ພີ່ນ້ອງເອີຍ. ໃຫ້ບ່າວລັນນີ້ນະ ໄປສອນເນາະ ເຊັ່ນວ່າໄປຖ່າຍຄລິບບໍ ໄປວາງແຜນໃຫ້ບໍ ວາງແຜນຄືການດຸໝັ່ນ ການແບບວ່າເຮັດວຽກເປັນເວລາ ມີໂມງມີເວລາຊີ້ນະ ຍາມນອນຈັ່ງໄດ້ນອນ ຍາມກິນຈັ່ງໄດ້ກິນ. ບ່າວລັນຊິໄປເດີພີ່ນ້ອງເດີ ຮັບປາກ FC ເນາະ ຊິໄປເນາະ ຫັ້ນນະ. ບາດນີ້ເນາະ ກໍມີອີກເນາະ ພໍ່ລຸງແມ່ປ້າອີກ ອັນນີ້ເພິ່ນຄອມເມັນມາເນາະ ເພິ່ນໃຫ້ບ່າວລັນນີ້ໄປຖ່າຍຄລິບນຳນ້ອງພາມີເນາະ ຫຼືວ່າບ່າວພາມີ. ເປັນຫຍັງຄືໃຫ້ໄປຖ່າຍ? ເພິ່ນຢາກໃຫ້ບ່າວລັນນະໄປເຮັດຄລິບກັບບ່າວພາມີ ອາໄສວ່າຍາມບ່າວລັນນີ້ນະ ແບບວ່າມີລົດໃຫຍ່ເນາະ ສົມມຸດວ່ານະ ລົດຄືລົດຂອງສາວພອນຫັ້ນລະພີ່ນ້ອງເອີຍ ຍາມມີວຽກມີງານເປັນເຄສທີ່ວ່າຊ່ວຍເຫຼືອພໍ່ແມ່ພີ່ນ້ອງປ້າລຸງຄົນທຸກຍາກລຳບາກໃນລາວ ແກ່ຂອງນະໄປຊ່ວຍກັນພີ່ນ້ອງເອີຍ ຫຍິບຄົນລະໄມ້ຄົນລະມື ໜັກເບົາໃຫ້ສູ້ໄປນຳບ່າວພາມີ ເຮັດຄລິບໄປນຳນ້ອງເພິ່ນຊີ້ນະ. ເວົ້າແທ້ຈາກໃຈເດີພີ່ນ້ອງເດີ ບ່າວລັນຊິເລົ່າໃຫ້ຟັງ. ບ່າວລັນຢາກໄປເບິດ ທີ່ວ່າ FC ພໍ່ແມ່ພີ່ນ້ອງແນະນຳ ມັນຢາກໄປເນາະ ຢາກໄປ ຢາກເຮັດ ຢາກກະທຳ ແຕ່ບ່າວລັນແບ່ງເວລາຊິອອກບໍ່ພີ່ນ້ອງເອີຍ ເຮັດວຽກໃຫ້ກັບບໍລິສັດແດ່ ໃຫ້ກັບບໍລິສັດທາງຝັ່ງໄທພີ່ນ້ອງເອີຍ ຊ່ວຍເຫຼືອເອກະສານແຕ່ງດອງລາວໄທ ຮັບວຽກທຸກຢ່າງ ແລ້ວກໍມາຊ່ວຍເຫຼືອວຽກຄອບຄົວອີກ ມາຮອດເຮືອນແລ້ວກໍເອົາລູກເລີຍພີ່ນ້ອງເອີຍ ປ້ອນນົມປ້ອນຫຍັງ ຫາກບໍ່ໄດ້ຄ່ອຍຖ່າຍຄລິບ. ບາດນີ້ຕອນແລງມາກໍຊ່ວຍເຫຼືອວຽກໃນຄອບຄົວອີກ ໃນເຮືອນມີວຽກພີ່ນ້ອງເອີຍ. ຖືວ່າຖາມວ່າລຳບາກບໍ່? ບໍ່ລຳບາກ ແຕ່ວ່າມັນເປັນກຳໄລຊີວິດສຸດໆ ພີ່ນ້ອງເອີຍ ເປັນການແບ່ງເວລາຂະໜາດ ບ່າວລັນເນາະ ເປັນຊ່ວງທີ່ສູ້ຂະໜາດ ພີ່ນ້ອງເອີຍ. ທີ່ຈິງແລ້ວບ່າວລັນອາຍເດ້ ອາຍໃນການທີ່ວ່າໄປຖ່າຍຄລິບຖ່າຍຫຍັງ ອາຍ. ຫຼາຍຄົນຊິເບິ່ງວ່າບ່າວລັນນະເວົ້າເກັ່ງ ກ້າຫານວ່າ ກ້າເວົ້າ. ບ່າວລັນຝຶກເອົາ ຄັນບໍ່ເວົ້າກໍບໍ່ໄດ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ຄັນບໍ່ສື່ສານກໍຢ້ານພໍ່ແມ່ພີ່ນ້ອງບໍ່ເຂົ້າໃຈ ຢ້ານວ່າບ່າວລັນນີ້ບໍ່ມີຄວາມສາມາດຊີ້ນະ ສື່ສານບໍ່ເປັນຊີ້ນະ. ຫຼາຍ FC 1 ປີທີ່ແລ້ວເນາະ ດ່າບ່າວລັນຫຼາຍ ວ່າບ່າວລັນນີ້ ໂອ້ຍ ບໍ່ໄດ້ເລື່ອງວ່າ ເວົ້າບໍ່ເປັນ ເວົ້າບໍ່ເກັ່ງ ເວົ້າບໍ່ສຽງ ເວົ້າບໍ່ເພາະ ເວົ້າແຂງຊີ້ນະ ເວົ້າເລື່ອຍເປື່ອຍຊີ້ນະ. ບໍ່ເຄີຍເຫັນບ່າວລັນໄປເຮັດສະພານບຸນຈັກເທື່ອຊີ້ນະ ບໍ່ເຄີຍເຫັນໄປຊ່ວຍເຫຼືອຄົນຈັກເທື່ອຊີ້ນະ ຫັ້ນນະ. ບ່າວລັນກໍເລີຍໄປພີ່ນ້ອງເອີຍ ເວລາເໝາະສົມ ທຸກຢ່າງເໝາະສົມ ບ່າວລັນໄປແນ່ນອນ. ເພາະວ່າລັນກະມີຄວາມຕັ້ງໃຈພໍສົມຄວນ ທີ່ຢາກໄປຫັ້ນແຫຼະ. ກໍມີ FC ເນາະ ທາງຝັ່ງໄທເນາະ ຕິດຕໍ່ຕິດຕາມມາຕະຫຼອດພີ່ນ້ອງເອີຍ ຄອມເມັນບ່າວລັນຕະຫຼອດ ໃຫ້ກຳລັງໃຈບ່າວລັນຕະຫຼອດ ບ່າວລັນໂຄດດີໃຈເລີຍ ແລ້ວກໍອວຍພອນໃຫ້ບ່າວລັນຕະຫຼອດເນາະ. ບ່າວລັນຢາກຈະບອກວ່າ ຈັ່ງໃດກໍບ່າວລັນກໍຂໍໃຫ້ທ່ານເນາະ ມີສຸຂະພາບແຂງແຮງເນາະ ບໍ່ເຈັບບໍ່ເປັນ ບໍ່ໄຂ້ບໍ່ໜາວເດີ ຈັ່ງໃດກໍສຸຂະພາບແຂງແຮງ ລູກຫຼານເປັນຄົນດີເບິດສູ່ຜູ້ສູ່ຄົນເນາະ. ບາດນີ້ພີ່ນ້ອງຝັ່ງລາວເນາະ ສ່ວນຫຼາຍຈະຢູ່ທາງຕ່າງປະເທດ ຢູ່ອາເມລິກາເນາະ ກະດີນຳບ່າວລັນຫຼາຍຄົນເນາະ ອວຍພອນໃຫ້ບ່າວລັນ. ບ່າວລັນກໍຊິຂໍອວຍພອນໃຫ້ທ່ານເນາະ ທີ່ຢູ່ຕ່າງປະເທດເນາະ ຕ່າງປະເທດ ຢູ່ແຖວຢູໂຣບ ທະວີບແອຟຣິກາ ຫຍັງກໍຢ່າເນາະ ຂໍໃຫ້ທ່ານທັງຫຼາຍເນາະ ແບບ ຈົ່ງຢູ່ດີມີແຮງ ຈົ່ງປອດໄພ ບໍ່ເຈັບບໍ່ຈົນເນາະ ໃຫ້ມີວຽກມີງານເນາະ ໃຫ້ເງິນເດືອນສູງໆເນາະ ໄປຢູ່ຕ່າງປະເທດກໍໃຫ້ຢູ່ລອດປອດໄພເດີ ພໍ່ແມ່ພີ່ນ້ອງເອີຍ ໃຫ້ມີເງິນມີຄຳຫຼາຍໆເນາະ ຢູ່ພຸ້ນໃຫ້ເປັນເສດຖີພີ່ນ້ອງເອີຍ ມາລາວໃຫ້ເປັນມະຫາເສດຖີເດີ. ຈັ່ງໃດກະບ່າວລັນອວຍພອນໃຫ້ເນາະ. ຈັ່ງໃດກະຄລິບນີ້ກໍບ່າວລັນກໍຊິຈົບພຽງເທົ່ານີ້ພີ່ນ້ອງເອີຍ ບໍ່ກ້າເວົ້າຍາວ ບໍ່ກ້າເວົ້າຫຼາຍ ແຕ່ອະທິບາຍໃຫ້ພີ່ນ້ອງປ້ອງປາຍຟັງນຳກັນວ່າ ບ່າວລັນດີໃຈແຮງ ມີຄວາມສຸກຫຼາຍ ທີ່ໄດ້ຮັບໂອກາດເນາະ ຈາກພີ່ນ້ອງທາງຝັ່ງໄທ ໂດຍສະເພາະມີເຈົ້ານາຍເປັນຄົນໄທ ແລ້ວກໍມີເພື່ອນຮ່ວມງານນີ້ທີ່ນັ່ງມອກປອກແປກຊີ້ນະ ນີ້ ເພື່ອນຮ່ວມງານເປັນຄົນໄທ ໃຫ້ກຳລັງໃຈບ່າວລັນ ດີນຳບ່າວລັນເນາະ ຫຼາຍຄົນໃນບໍລິສັດເກືອບ 20 ປາຍຄົນເນາະ ແຕ່ວ່າມາທ່ອງທ່ຽວ ມາສຳມະນານີ້ມາແປດຄົນພີ່ນ້ອງເອີຍ. ເພິ່ນເລືອກແຕ່ຜູ້ບໍລິຫານ ແລະ ຫົວໜ້າພະແນກເນາະ ແຕ່ລະຈຸດ ມາສຳມະນາ ມາທ່ອງທ່ຽວເນາະ ມາໃຊ້ຊີວິດປະມານ 4 ມື້ເນາະ ໃຫ້ສະບາຍໆ ພີ່ນ້ອງເອີຍ. ຄລິບນີ້ບ່າວລັນກໍຈະຂໍຈົບເນາະ ຂໍຂອບໃຈເດີ.